ສະບາຍດີ ແລະ ສະຫວັດດີຈ້າພີ່ນ້ອງເບິດທຸກຜູ້ທຸກຄົນ. ຕອນແລງໆ ມື້ນີ້ພີ່ນ້ອງ ສາວມີຊິພາພີ່ນ້ອງມາເບິ່ງ ສາວມີເປີດໄຟພີ່ນ້ອງ ເປີດໄຟເສົາໂຊໜ້າບ້ານເນາະ. ກໍເລີຍຊິພາພີ່ນ້ອງມາເບິ່ງຕອນທີ່ເຮົາເປີດໄຟຍາມແລງໆ ເນາະ. ຕອນນີ້ແມ່ເພິ່ນກໍກຳລັງຊິຂຶ້ນເຮືອນພີ່ນ້ອງ. ອັນນີ້ກໍເປັນໄຟຫົວເສົາເນາະ ນີ້ພີ່ນ້ອງ ປະມານນີ້ເລີຍ ໄຟຫົວເສົາເຮົາ. ແມ່ກຳລັງຖ່າຍອັນໄຟໃຫ້ພີ່ນ້ອງເພິ່ນເບິ່ງຕອນກາງຄືນ. ສະບາຍດີ. ຍັງບໍ່ທັນອັນເຄີຍອັນເປີດໄຟລອງຕອນກາງຄືນພີ່ນ້ອງ ມື້ນີ້ກໍເລີຍລອງເປີດເນາະ. ບັດນີ້ສາວມີຊິພາພີ່ນ້ອງຂຶ້ນໄປເບິ່ງທາງເທິງເລີຍ. ແມ່ລອງເປີດອັນໄຟອັນສອງຫຼອດໜ້າບ້ານດູຫາແມ່. ດຽວໃຫ້ແມ່ເພິ່ນເປີດພີ່ນ້ອງ ມື້ກີ້ນີ້ສາວມີລືມເປີດເນາະ. ເປີດໃຫ້ອັນມັນສະຫວ່າງເນາະ. ຕອນນີ້ເປັນເວລາປະມານ 6 ໂມງພີ່ນ້ອງ. ບໍລິເວນອັນຂ້າງບ້ານພີ່ນ້ອງກະແປນໄປປະມານໜຶ່ງແລ້ວເນາະ. ສາວມີກະຄ່ອຍໆ ສັບຖາງຫຍ້າໄປເລັກໆ ນ້ອຍໆ ແລ້ວກະເກ່ຍຫີນກ້ອນໃຫຍ່ຕ້ອມໆໆ ເຂົ້າພີ່ນ້ອງ ຂ້າງບ້ານກັບໜ້າບ້ານເນາະ. ເດ້ ແມ່ເພິ່ນເປີດໄຟແລ້ວພີ່ນ້ອງ. ບັດນີ້ສາວມີຊິພາພີ່ນ້ອງຍ່າງຂຶ້ນໄປເບິ່ງເນາະ. ຍ່າງຂຶ້ນໄປເບິ່ງທາງເທິງເລີຍ. ສາວມີຖ່າຍພາບມຸມກວ້າງເດີພີ່ນ້ອງ ກໍເລີຍເຫັນຄືອັນບ້ານກວ້າງຂວາງນະພີ່ນ້ອງ ເປັນພາບມຸມກວ້າງ. ເປີດປະຕູເຂົ້າມາ ກະຊິປະມານນີ້ເລີຍພີ່ນ້ອງ. ນີ້ສາວມີເປີດໄຟໄວ້ ສ່ວນໄຟຊາລາເປົາເຮົານະເສຍພີ່ນ້ອງເອີຍ ໄຟບໍ່ອອກເນາະ. ສາວມີລອງເປີດແລ້ວ. ອໍ ນີ້ໄຟຫຼອດນ້ອຍອອກແລ້ວພີ່ນ້ອງ ນີ້. ແລ້ວກະໄຟສຸກເສີນເຮົາພີ່ນ້ອງ ຢູ່ນີ້ເລີຍ. ເວລາໄຟດັບເນາະ ໄຟເພິ່ນກະຊິເປີດອັດຕະໂນມັດ. ນີ້ພີ່ນ້ອງ ບໍລິເວນຂ້າງໃນເນາະ. ແລ້ວກະທາງນີ້ ຫ້ອງນອນ ຫ້ອງນີ້ພີ່ນ້ອງ ນີ້ ປະມານນີ້ເລີຍ. ຜ້າມ່ານນະພີ່ນ້ອງເອີຍ ອັນຊ່າງເພິ່ນຕິດຜິດອີ່ຫຼີເນາະ. ມື້ນັ້ນສາວມີກໍບໍ່ໄດ້ທວງເພິ່ນ ທີ່ຈິງນະ ຕິດອັນຫ່າງອອກຈາກຂອບໜ້າຕ່າງ 10 ເຊັນເນາະ ເພິ່ນລະຕິດເຊິ່ງຂອບໜ້າຕ່າງເລີຍພີ່ນ້ອງ ກໍເລີຍບໍ່ຢາກງາມເນາະ. ນີ້ ອັນນີ້ຫ້ອງນອນ ຫ້ອງນອນສາມຫ້ອງພີ່ນ້ອງ ຫ້ອງນັ້ນ ແລ້ວກະຫ້ອງນີ້ ນີ້ ໄຟຄືກັນເລີຍ. ສາວມີກະປັດກວາດຖູແລ້ວພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ເຊັດລະອຽດປານໃດເນາະ ຄ່ອຍໆ ເຮັດໄປພີ່ນ້ອງ. ບາດນີ້ມາເບິ່ງຫ້ອງຄົວ ນີ້ ເປີດໄຟກ່ອນພີ່ນ້ອງ ນີ້ ຫຼອດໄຟ. ນີ້ພີ່ນ້ອງ ຫ້ອງຄົວເຮົາເນາະ. ໂອ້ ສາວມີເປີດໄຟຫ້ອງຄົວໄທກ່ອນ. ສາວມີອັນທຳຄວາມສະອາດໄປໜ້ອຍໜຶ່ງພີ່ນ້ອງເອີຍ ຍັງບໍ່ທັນຄັກປານໃດເນາະ ຍັງບໍ່ທັນຂູດເສດປູນແລ້ວ. ເດ້ພີ່ນ້ອງ ຄົວເຕົາຖ່ານພີ່ນ້ອງ ທາງນີ້ ຄົວເຕົາຖ່ານ ເປີດ ນີ້ ເປີດໄຟແລ້ວ ເດ້ພີ່ນ້ອງ. ເບິ່ງຈາກມຸມນີ້ເນາະ ກະຊິກວ້າງໆ ເພາະວ່າສາວມີຖ່າຍມຸມກວ້າງ ນີ້ ຄົວເຕົາຖ່ານ ສາວມີຖູ ກວາດຖູພີ່ນ້ອງເອີຍ ຍັງບໍ່ທັນເສັດ. ອັນນີ້ອ່າງລ້າງມື ແລ້ວກໍຊັ້ນໃສ່ນ້ຳຢາລ້າງມືພີ່ນ້ອງ. ຊ່ອງລົມນີ້ເຮົາກະໄດ້ຕິດຕາຂ່າຍເດ້ພີ່ນ້ອງ ສາວມີໃສ່ຕາຂ່າຍກັນຍຸງເນາະ ນີ້ ໃສ່ຕາຂ່າຍກັນຍຸງ. ປິດໄຟເລີຍ. ປະຕູກະບໍ່ຢາກອັນນັ້ນປານໃດພີ່ນ້ອງ ບໍ່ຢາກແຈບປານໃດ. ນີ້ ເຄົາເຕີກະປັດໄດ້ໜ້ອຍໜຶ່ງແລ້ວພີ່ນ້ອງເອີຍ ຍັງບໍ່ທັນເຊັດເນາະ ສາມີຍັງບໍ່ທັນເຊັດພີ່ນ້ອງ ຍັງບໍ່ທັນຊື້ນ້ຳຢາເຊັດມາ. ເຄົາເຕີ ຕູ້ເຄົາເຕີ ແລ້ວກະອ່າງເນາະ ອ່າງລ້າງຈານ ຊິງລ້າງຈານ ພີ່ນ້ອງເອີຍ ຍັງບໍ່ທັນຂູດເສດປູນຕິດຕາມນີ້ເນາະ. ສາມີເອົານ້ຳມາລ້າງ ລ້າງໄດ້ປະມານໜຶ່ງ. ເບິ່ງກອກເຮົາກັບເພິ່ນຕິດກະໄຂວ້ໄປໄຂວ້ມາຢູ່ພີ່ນ້ອງເອີຍ ຍັງບໍ່ທັນໄດ້ອັນເດີນນ້ຳປະປາ ບໍ່ແມ່ນພີ່ນ້ອງ ຍັງບໍ່ທັນໄດ້ເດີນນ້ຳອັນເຂົ້າບ້ານເນາະ ຍັງບໍ່ທັນລອງພີ່ນ້ອງເອີຍ ວ່າມັນຊິຮົ່ວບໍ່ ຫຼືມັນຊິຫຍັງ ມັນຊິໄດ້ຢູ່ບໍ່ເນາະ. ອັນນີ້ກະຂອງພີ່ນ້ອງ ອຸປະກອນຂອງທີ່ເຮົາອັນທຳບ້ານນີ້ແຫຼະ ສາມີກະເກັບທ້ອນໄວ້ນີ້ເນາະ. ທາງນີ້ຕູ້ເຄົາເຕີ ອັນນີ້ເຕົາໄຟຟ້າພີ່ນ້ອງ ເຕົາໄຟຟ້າ ເຕົາໄຟຟ້າກະຍັງບໍ່ທັນແກ້ເດີພີ່ນ້ອງ ງານຕົງນີ້ເນາະ ຍັງຊິໄດ້ແກ້ອັນຈຸດລັບເຕົາ ຍັງບໍ່ທັນໄດ້ແກ້ງານເນາະ. ອັນນີ້ກະຮູດດູດຄວັນພີ່ນ້ອງ ປະມານນີ້ເລີຍ. ບັດນີ້ມາເບິ່ງຫ້ອງນ້ຳພີ່ນ້ອງ ຫ້ອງນ້ຳ ຫ້ອງນ້ຳກະສາມີລ້າງມື້ນີ້ພີ່ນ້ອງ ລ້າງແລ້ວກະຍັງບໍ່ທັນຄັກປານໃດເນາະ ເສດປູນກະຍັງຫຼາຍຢູ່ພີ່ນ້ອງ ເສດປູນຍັງບໍ່ທັນຂູດເນາະ. ສາມີກະລ້າງຝາຜະໜັງເນາະ ລ້າງອັນຊັ້ນທີ່ຕາກຜ້າ ລ້າງກວາດເນາະ ແລ້ວກະທາງນີ້ລ້າງໄປໄດ້ໜ້ອຍໜຶ່ງ ແລ້ວກະຍັງບໍ່ທັນເກັບເສດຢາແນວ ເສດປູນທີ່ມັນຕິດຕາມຂອບອ່າງເລີຍພີ່ນ້ອງ ຍັງບໍ່ທັນເກັບລາຍລະອຽດເນາະ ນີ້ຍັງບໍ່ທັນແລ້ວ ເສດປູນຕິດຕາມນີ້ເນາະ ປະມານນີ້ເລີຍພີ່ນ້ອງ. ນີ້ ຫ້ອງນ້ຳລາວປະມານນີ້ເລີຍ. ປິດໄຟ ອັນນີ້ປະຕູຫຼັງບ້ານພີ່ນ້ອງ. ອັນນີ້ຄືສະວິດເປີດປິດໄຟ. ອັນນີ້ເບເກີຮູດດູດຄວັນພີ່ນ້ອງ. ອັນນີ້ປິດໄຟຫຼອດຍາວ ນີ້ ໄຟຫຼອດຍາວກັບໄຟດວງເລັກໆ ປະມານນີ້ເລີຍພີ່ນ້ອງ. ມື້ນີ້ສາມີພາພີ່ນ້ອງເຂົ້າມາເບິ່ງເນາະ ບັນຍາກາດພາຍໃນບ້ານຕອນກາງຄືນ ເປີດໄຟແລ້ວຊິເປັນແນວໃດເນາະ. ປິດໄຟກ່ອນ ນີ້ ບໍລິເວນໜ້າບ້ານພີ່ນ້ອງ ບັນຍາກາດເຢັນໆ ຕອນນີ້ພີ່ນ້ອງ ຍາມແລງໆເນາະ. ໜ້າບ້ານເຮົາກະເສດຫີນຍັງບໍ່ເບິດເດ້ພີ່ນ້ອງ ຍັງຫຼາຍຢູ່ເນາະ. ເດ້ ຜົນງານຂອງສາມີ ແປນໄປຫຼາຍແລ້ວພີ່ນ້ອງ. ນີ້ຂ້າງບ້ານຍັງເຫຼືອແຕ່ເສດຫີນເນາະ ປະມານນີ້ເລີຍ. ເຮົາກໍຊິປິດໄຟໄວ້ກ່ອນພີ່ນ້ອງ ເພາະວ່າຍັງບໍ່ທັນມືດຄັກ. ສາມີຊິພາພີ່ນ້ອງລົງມາເບິ່ງບໍລິເວນຂ້າງລ່າງ. ເປົາເປົາ ເປົາເປົາກໍມາຢູ່ນຳພີ່ນ້ອງ. ເປົາເປົາ ໜາວບໍ່? ພີ່ນ້ອງ ເສດປູນຢູ່ນີ້ນະ ສາມີວ່າຊິໃຫ້ເພິ່ນນະແຢກອອກຈົນໝົດເລີຍເນາະ. ເພິ່ນເວົ້າວ່າງົບທີ່ສາມີຈ້າງເພິ່ນນະ ເພິ່ນບໍ່ໄດ້ເອົາອອກພີ່ນ້ອງ ເພິ່ນບໍ່ໄດ້ແຢກໃຫ້ເນາະ. ບັດນີ້ສາມີແລະຢາກໃຫ້ເພິ່ນນະເອົາອັນນີ້ອອກພີ່ນ້ອງ ເອົາພື້ນຢູ່ນີ້ອອກເນາະ ນີ້ອອກ ແລ້ວກະຂອບນີ້ ແລ້ວກະຊີເມັນທີ່ມັນ ສູງໆ ໂນນໆ ໂຕນີ້ພີ່ນ້ອງ ເອົາອອກເນາະ. ນີ້ ຈົ່ງໄວ້ແຕ່ໂຕນີ້ພີ່ນ້ອງ ທີ່ມີພື້ນອັນກະເບື້ອງນີ້ເນາະ ທີ່ມັນລຽບນີ້ເນາະ ຈົ່ງໄວ້ ແລ້ວກະເອົາໂຕນີ້ອອກພີ່ນ້ອງ. ບາດນີ້ແຫຼະ ຍັງບໍ່ຮູ້ເພິ່ນຊິວ່າຈັ່ງໃດພີ່ນ້ອງເອີຍ ຊ່າງກະດີ ເສດປູນກະຍັງເຄຍບໍ່ທັນແລ້ວພີ່ນ້ອງ ງານກະຍັງເກັບບໍ່ທັນແລ້ວຊ້ຳເນາະ ກະເພິ່ນຂໍຢຸດກ່ອນພີ່ນ້ອງ ຂໍຢຸດພັກຜ່ອນກ່ອນ ແລ້ວຈັ່ງເຂົ້າມາເກັບງານ ແລ້ວກະງານເພີ່ມເຕີມ ຫຼືວ່າງານເກັບເສດນີ້ແຫຼະພີ່ນ້ອງ. ສາມີກະຂໍໃຫ້ເພິ່ນເຂົ້າມາຊ່ອຍສາກ່ອນເນາະ ເພາະວ່າຕົກລົງກັນແລ້ວພີ່ນ້ອງເອີຍ ວ່າເກັບເສດລອບບ້ານເນາະ ແຕ່ວ່າງານແຢກປູນອັນນີ້ນີ້ເພິ່ນເວົ້າບໍ່ໄດ້ແຢກໃຫ້ພີ່ນ້ອງ ມີແຕ່ຊິເພີ່ມໃຫ້ເພິ່ນເນາະ ຢາກໃຫ້ເພິ່ນແຢກອອກໃຫ້ເນາະ. ແລ້ວກະປະຕູ ເພິ່ນໃສ່ລັອກປະຕູໃຫ້ນີ້ກະໃສ່ຜິດພີ່ນ້ອງ ລັອກໂຕນີ້ເນາະນີ້ ທີ່ຈິງເຮົາຕ້ອງຕິດຢູ່ໃນພີ່ນ້ອງ ພີ່ນ້ອງ ລັອກໂຕນີ້ ແລະ ສາມີຢາກໃຫ້ເພິ່ນຕິດໃຫ້ຢູ່ໃນນີ້ ສ່ວນໂຕນີ້ທາງນອກນີ້ແຫຼະ ໃສ່ອັນຫູຊ້າງພີ່ນ້ອງ ຈັກຊິໄດ້ບໍ່ ເພາະວ່າເພິ່ນກະໃສ່ລັອກໂຕນີ້ໃຫ້ເນາະ. ປະມານນີ້ເລີຍພີ່ນ້ອງ ໜ້າບ້ານ ແລ້ວກະງານຫ້ອງນ້ຳພີ່ນ້ອງ ຍັງບໍ່ທັນແກະ ຍັງບໍ່ທັນແກະລາຍລະອຽດເນາະ ຍັງບໍ່ທັນເກັບລາຍລະອຽດຄັກ ມີແຕ່ຊິໃຫ້ເພິ່ນເຂົ້າມາເກັບລາຍລະອຽດ ແລ້ວກະຕໍ່ນ້ຳເຂົ້າມາລອງຊັກໂຄກ ລອງອ່າງລ້າງມືເນາະ ວ່ານ້ຳມັນຮົ່ວບໍ່ ນ້ຳມັນຜ່ານສະດວກບໍ່ນະພີ່ນ້ອງ. ຫ້ອງນ້ຳຍັງບໍ່ທັນແລ້ວເນາະ. ສ່ວນອັນຫ້ອງເກັບຂອງເຮົານີ້ກະຮຽບຮ້ອຍແລ້ວເນາະພີ່ນ້ອງ ເຫຼືອແຕ່ໃຫ້ເພິ່ນອັນແບບວ່າເກັບລາຍລະອຽດໃຫ້ອີກຈັກເລັກຈັກນ້ອຍເນາະ ບ່ອນມັນເປື້ອນປູນກ້ອນອິດເຮົານີ້ແຫຼະ. ເພາະວ່າສາມີບອກເພິ່ນ ເນັ້ນເພິ່ນວ່າກໍ່ແບບໂຊອິດພີ່ນ້ອງ ແລ້ວເຮົາກະຊິລົງສີທາສີເນາະ ກະເລີຍເນັ້ນເພິ່ນວ່າກໍ່ງາມໆເດີ ແລ້ວກະເກັບຮ່ອງປູນໃຫ້ຄັກໆແດ່ເດີ ແຕ່ກະຍັງບໍ່ຄັກປານໃດເນາະພີ່ນ້ອງ ຍັງບໍ່ລະອຽດປານໃດ. ແລ້ວກະງານແທັງນ້ຳພີ່ນ້ອງ ງານປ້ຳນ້ຳເນາະ ກະຍັງຕໍ່ຍັງບໍ່ທັນແລ້ວພີ່ນ້ອງ ຍັງບໍ່ທັນເດີນນ້ຳເຂົ້າບ້ານ. ຄອກແທັງນ້ຳກະ ສາມີຢາກໃຫ້ເພິ່ນອັນເສີມເຫຼັກດິ້ວໃສ່ອີກພີ່ນ້ອງ. ເພິ່ນເວົ້າວ່າເພິ່ນເຮັດແລ້ວ ແລ້ວຈັ່ງທວງເພິ່ນເນາະ ງານໂຕໃດຢາກໃຫ້ເພິ່ນແກ້ ເພິ່ນອັນເພີ່ມເຕີມໃຫ້ເນາະ. ນີ້ແຫຼະພີ່ນ້ອງ ສາມີຢາກໃຫ້ເພິ່ນໃສ່ເຫຼັກໃຫ້ເນາະ ນີ້ໃສ່ຄືແບບນີ້ແຫຼະ ເຫຼັກໂຕນີ້ ເພາະວ່າເຮົາຢ້ານມັນຫຼຸດເດ້ພີ່ນ້ອງ. ອັນນີ້ຫຼຸດແລ້ວນີ້ເດ້ ມັນຫຼຸດມາແລ້ວມັນກະຍາກເນາະ ເຮົາໃສ່ເຫຼັກໄວ້ນີ້ ເພາະວ່າເຫຼັກເສັ້ນເຮົາກະເຫຼືອ. ແລ້ວກະໂຕນີ້ເນາະພີ່ນ້ອງ ມັນເປັນຊ່ອງວ່າງ ເຮົາກະຢາກເສີມເຫຼັກອີກນະພີ່ນ້ອງ ແບບສາມີຢາກໃຫ້ເພິ່ນຍຶດເຫຼັກ ຈອດເຫຼັກໃສ່ອີກເນາະ ປະມານນີ້ເລີຍ ເພາະວ່າເຫຼັກໂຕນີ້ກະເຫຼືອຫຼາຍຢູ່ພີ່ນ້ອງ. ປ້ຳນ້ຳ ແທັງນ້ຳຍັງບໍ່ທັນໃຊ້ພີ່ນ້ອງ. ຂະຫຍະເຮົາກະຍັງບໍ່ທັນຈູດພີ່ນ້ອງ ເພາະວ່າລົມແຮງເນາະ ລໍນ້ອງສຸກມາຈັດການ. ປະມານນີ້ເລີຍພີ່ນ້ອງ ຄລິບນີ້ສາວມີພາພີ່ນ້ອງມາເບິ່ງຣີວິວບ້ານຕອນເຢັນເນາະ. ເຮົາຄ່ອຍໆເຮັດ ຄ່ອຍໆເກັບ ຄ່ອຍໆທຳຄວາມສະອາດໄປພີ່ນ້ອງ ແລ້ວມັນກະຊິຄ່ອຍໆງາມໄປເນາະ. ຕໍ່ໄປກະຢາກເຮັດຮົ້ວພີ່ນ້ອງ ຢາກເຮັດຮົ້ວແໜ້ນໜາ ເວລາເຮົາຢູ່ເຮົານອນເຮົາຈັ່ງສະບາຍໃຈເນາະ. ຕອນນີ້ກະໃຊ້ຮົ້ວຊົ່ວຄາວກ່ອນ. ປະມານນີ້ເລີຍພີ່ນ້ອງ ສຳລັບຄລິບນີ້ເນາະ ສາວມີພາພີ່ນ້ອງມາຍ່າງເບິ່ງບັນຍາກາດພາຍໃນບ້ານ ແລ້ວກະລອບບ້ານເນາະ. ສ ສຳລັບຄລິບນີ້ກະຂໍຕົວລາໄປກ່ອນເດີພີ່ນ້ອງ, ພົບພໍ້ກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ ບາຍບາຍ.